ເຫັນບໍ່? ສະບາຍດີ. ເຫັນບໍ່? ເສຍດາຍບໍ່? ເທື່ອໜຶ່ງຕົ້ມ ຍັງຄືມີແຕ່ອັນນັ້ນມາຊະ. ຮະ? ໂອ້ ເພື່ອໄປຫາໜໍ່ໄມ້. ຝາກຊື້ຕະປູ ໂອ້ ມີເງິນທອນພ້ອມ. ໄປ ໄປ ໄປເຂົ້າໂຮມໄປ. ເອົາຫອນມາຈັບ ຊື້ຕະປູຊິມາເຮັດ. ໂອ້ ບໍ່ໃສ່ໝວກເຮັດຫຍັງ? ເຮັດຫຍັງ? ນີ້ນະ ນີ້ນະວ່າຊິທ້ວງຢູ່. ຊິມາເຮັດຕົວນີ້ລະບໍ່? ມື້ອື່ນນີ້ກໍພັດຊິໄດ້ໄປດຳນາອີກ. ດຳນາໃຜ? ດຳນາເບົາໄລ. ພໍ່ເພິ່ນຢາກເຫັນລູກໃພ້ເພິ່ນວ່າ. ອ້າຍເຮົາແຊັດຫາ ຢາກເຫັນລູກໃພ້ ໃຫ້ເຮົາສົ່ງ ຮູບ. ພໍ່ບອກໃຫ້ສົ່ງຮູບໄປເມຍມຶງໃຫ້ຄູບາເບິ່ງນີ້ນະ. ໂດຍ ຂະນ້ອຍ ອ້າຍເຮົາ. ໂອ້ ແລ້ວວັນນີ້ປູ່ນະເຫັນນະບໍ່ ໜ້າລູກໃພ້ນະ? ໜ້າຈະເຫັນແລ້ວ ສົ່ງຮູບໃຫ້ເບິ່ງ. ນ້ອງອາ ໂດຍ ຂອບໃຈ. ໂດຍ ຫັ້ນແຫຼະ ເງິນເພິ່ນໂອນ. ໂດຍ ເກັບ ໃຫ້ເມຍເກັບ. ຜູ້ເກັບເດ້ ຜູ້ເກັບເງິນ. ດີແລ້ວ ບັນດາເມຍ ໃຫ້ເມຍເກັບເງິນຫັ້ນດີ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງປ້າລຸງ FC ເບິດສູ່ສູ່ຄົນເດີ. ກໍຍິນດີຕ້ອນຮັບຊ່ອງສາວບຸນບ້ານນາອີກແລ້ວ ໃຫ້ພີ່ນ້ອງເອີຍ ມາພົບກັບພໍ່ໃນມື້ນີ້ເນາະ. ທາງສູນກໍໄດ້ເຂົ້າມາທາງເຮືອນນ້ອງສາວ ໃຫ້ພີ່ນ້ອງເອີຍ. ກໍເປີດປະຕູໄວ້ລໍເລີຍບັດນີ້. ສ່ຳເພິ່ນຮູ້ເພິ່ນບໍ່ຈັກອັນນີ້ເນາະ. ປ້າ ໝາກແງວວ່າທາງເມມຶງແດ່ ຫຼົ່ນໝົດເລີຍ. ມັນດຳໝົດແລ້ວເນາະ ມັນບໍ່ມີໝາກແດງເດີບາດນີ້. ວັນນີ້ກະທາງສະບຸນໄດ້ເຂົ້າມາຢ້ຽມມາຢາມທາງນ້ອງສາວ ກະມີທາງພີ່ນ້ອງຂອງທາງນ້ອງພອນບໍ ກະບໍ່ຮູ້ວ່າພີ່ນ້ອງເອີຍ ເພິ່ນໄດ້ໂອນເງິນເຂົ້າທາງບັນຊີຂອງສະບຸນ ຈັກແມ່ນໃຜເນາະ. ໃນມື້ນີ້ກໍເລີຍຈະເອົາເງິນເຂົ້າມາໃຫ້ທາງນ້ອງສາວ. ໂດຍ ເຂົາໃຫ້ ບໍ່ຮູ້ວ່າທາງພໍ່ແມ່ຂອງນ້ອງພອນບໍ ຫຼືວ່າທາງອ້າຍ ຫຼືເອື້ອຍ ບໍ່ຮູ້ເນາະ. ໂອນເຂົ້າ ທາງນ້ອງເພິ່ນວ່າຢາກໄດ້ບັນຊີສາວບຸນເນາະ ພີ່ນ້ອງຊິໂອນເງິນໃຫ້ໃຊ້. ແລ້ວກໍເລື່ອງມື້ຖືກສູ່ຂໍ ໃຫ້ພີ່ນ້ອງເອີຍ FC ກໍຖາມຫຼາຍໆ ເລື່ອງພໍ່ແມ່ຂອງນ້ອງພອນເນາະ. ທາງສາວບຸນກະ ຈັກຊິຕອບຈັ່ງໃດໃຫ້ພີ່ນ້ອງເອີຍ ເພາະວ່ານ້ອງພອນເພິ່ນຢືນຢັນກັບນາຍບ້ານ ເລື່ອງອັນສຳມະໂນຄອບຄົວເນາະ ເຖິງວ່າມີສຳມະໂນຄອບຄົວແຫຼະ ທາງນາຍບ້ານເພິ່ນກໍຖາມຢູ່ຕອນນະ ຖາມວ່າຢາກໃຫ້ໂທຫາທາງພໍ່ແມ່ທາງບ້ານ ແຕ່ວ່າຖາມເລື້ອຍຖາມເລິງກະທາງນ້ອງເພິ່ນກໍວ່າບໍ່ເປັນຫຍັງ ກະ FC ກໍເພິ່ນກໍເປັນຫ່ວງທາງນ້ອງແຕ໋ວເນາະ ຢ້ານວ່າທາງຝ່າຍຊາຍມາຕົວະມາຕົ້ມຊີ້ນະ ພໍ່ແມ່ພີ່ນ້ອງເອີຍ ກະຄືຊິບໍ່ຕົວະຕົ້ມເນາະ ວ່າເລື່ອງເຮົາກໍບໍ່ຮູ້ໂຕນີ້ເນາະ ຂຶ້ນກັບບຸນວາສະໜາຂອງທາງນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ ເຂົາເຈົ້າອາດຊິເປັນຄູ່ກັນກໍມີເນາະ ຫຼືວ່າເປັນສະໜຶ່ງສະແໜນກະວ່າໄດ້ ພໍ່ແມ່ພີ່ນ້ອງເອີຍ. ເປີດປະຕູໄວ້ໄປຊີ້ນີ້ ຖ້າຂອງຢູ່ໃນງົວກິນນີ້ພໍແຮງແລ້ວນີ້ເນາະ. ເຕະຫົວລະ ສີໄຊ. ສຽງອອດໆຢູ່ ສຽງເພງ. ໂອ້ ເປັນໝາກຢູ່ໝາກຖົ່ວກະ. ຮ້ອນເດ້ບາດນີ້ ຝົນ ຄືວ່າເບິ່ງທາງເພິ່ນມານີ້ ຄືວ່າຝົນຫາຊິເຊົາຕົກເນາະ. ລອຍທາງຫຼັງບ້ານກ່ອນ. ຊັກເຄື່ອງແລ້ວບໍ່ນີ້? ອຸ້ຍ ເຮີ້ຍ ໂອ້ ຈ໊າເອ ໃຫ້ແມ່ນະ. ສະບາຍດີ. ໃຫ້ແມ່ເດ້ລູກ. ໄປຫາເນາະ. ແມ່ໄປຫາເນາະ. ເອົ້າ ໄປເທິງແລ້ວ ໄປເທິງແລ້ວ. ໄປເອົາໜຶ່ງນີ້. ເອົາ ໄປ ໄປ ອອກ ໄປຫາຢູ່ແຖວໃກ້ໆນີ້. ໄປຕາມຫາແມ່ບໍ່ ສີໄຊ? ໄປເດີ ໄປເດີ ຢູ່ນອກເດີ ປ້າຮ້ອນເດີລູກ. ໂອ້ ແມ່ໄປຫາໜໍ່ ເພິ່ນເອົາລູກ ທາງພໍ່ເອົາລູກຖ້າເມຍ. ເພິ່ນເປີດໂທລະທັດ ກ່ອມລູກນອນ ລູກຍັງບໍ່ນອນ ພໍ່ນອນຫຼັບປະກ່ອນ. ໂອ້ ສີເຮືອນສີຊານເນາະ. ໂອ້ ແຕ່ວໄປຫາໜໍ່ໄມ້ ໄປຫາທາງໃດເດ້ເນາະ ຊິໄດ້ຕາມໄປນີ້. ພີ້ເດີ ປ້າຢູ່ພີ້ເດີ. ເພິ່ນໄປຫາປ້າຢູ່ຫຼັງບ້ານ. ບໍ່ ປ້າມາພີ້ເດີ ວ່າຊິໄປຈອບລອຍແມ່ເຈົ້າເລີຍ ແມ່ເຈົ້າຢູ່ຫຼັງບ້ານ ຈອບເຂົ້າຫຼັງບ້ານພໍດີ. ສະບາຍດີເດີເນາະ. ສະບາຍດີ. ຈ໊ະເອ ໃຫ້ແມ່ແຕວນະ. ແມ່ໄປໃສ? ໃສ? ໄປຕາມແມ່. ຍັງມີ ຍັງເຄາະຄໍນະ. ເອີ ແມ່ໄປຫາໜໍ່ ຢູ່ນຳພໍ່. ເອີ ຄືບໍ່ໃຫ້ພໍ່ໄປ ຫຼົງປ່າພໍດີ. ໃສ? ນີ້ເພິ່ນວ່າ ເອີ ບໍ່ ໃສອັນເດນະ? ໃສ? ຄືສຽງສະເນາະ ສຽງສະແຖວນີ້ບໍ່? ແຊັດບອກເພິ່ນກ່ອນ. ອໍ ໄປຫາໜໍ່ມາແກງບໍ່? ບໍ່ ນອນຫຼັບບໍ່ກິນນີ້ ສີໄຊ? ນອນຫຼັບ ຍັງບໍ່ຫຼັບ ນອນເບິ່ງໜັງ. ອ້າຍນອນເບິ່ງໜັງເນາະ. ຢ່າວ່ານອນຫຼັບເລີຍນະ. ເອີ ກໍຕິດເພື່ອພໍ່. ນີ້ເຮົາແຫຼະ ໄປໃສກໍໄຫ້ນຳກໍ ດີແຫຼະ ຕິດພໍ່ຫັ້ນແຫຼະ ແມ່ຍັງໄປໃສສຳບາຍ. ໃສເດນະ ຫັ້ນເດ້ ຫັ້ນນະ ໄຫ້ນຳບໍ່ແທ້ວ່າຫຍັງວະ. ເປີດໂທລະທັດໄວ້. ໄປຕະຫຼາດມື້ເຊົ້ານີ້ກໍໄຫ້ນຳ. ລອງເຮັດທຳທ່າວ່າຍ່າງອອກໄປນອກ ໃຫ້ອັນຍ່າງອອກໄປຫັ້ນ ວິດກຳແພງ ໄຫ້ກ້າງເລີຍ. ຈະໄປຕະຫຼາດບໍ່? ໄຫ້ນຳວ່າຊັ້ນ. ຈະໄປຄົນດຽວ? ເອົາແທ້ວ່າ ຮະ? ຈະໄປຄົນດຽວນະ? ໄປສອງຄົນ ໄປກັບລຸງ. ໄປກັບລຸງ ຜູ້ໄປດຳນາຊ່ອຍນີ້. ເພິ່ນໄປລົດຈັກບໍ່? ໂດຍ. ໂອ້ ໄປຕະຫຼາດໃດ? ເຊໂນ ຫຼືຕະຫຼາດດົງເຫັນ? ຕະຫຼາດອັນດົງເຫັນ. ເອີ ໄປ ໄປ ໜ້າຊິໃຊ້ເບິ່ງແດ່ແມ່ໂຕນະ. ໄປເບິ່ງດູແມ່ເຈົ້ານະ. ເດ້ ມາແລ້ວພອນ. ມາແລ້ວບໍ່? ເດ້ ເດ້ ໂອ້ໂຫ ຖາມຫຍັງມານະ? ພຸ້ນ. ເອີ ໂທ້ ບຸກມາເລີຍ. ເປັນກະສອບ ເອົາແຕ່ກະສອບເປົ່າຈັກມານະ ຄືເບົາແທ້ວະ. ເຫັນບໍ່? ສະບາຍດີ. ເຫັນບໍ່? ໄປຫຼາຍບໍ່? ເທື່ອໜຶ່ງຕົບ. ຍັງຄືມີແຕ່ອັນນັ້ນມາຊະ. ຮະ? ໂອ້ ເພື່ອໄປຫາໜໍ່ໄມ້. ຝາກຊື້ຕະປູ. ໂອ້ ມີເງິນທອນພ້ອມ. ໄປ ໄປ ໄປເຂົ້າໂຮມໄປ. ເອົາຫອດມາຈັບ. ຊື້ຕະປູຊິມາເຮັດ. ໂອ້ ບໍ່ໃສ່ໝວກເຮັດຫຍັງ? ເຮັດຫຍັງ? ນີ້ແຫຼະ. ນີ້ແຫຼະວ່າຊິທ້ວງຢູ່. ຊິມາເຮັດຕົວນີ້ລະບໍ່? ເອີ ມື້ອື່ນນີ້ກໍພັດຊິໄດ້ໄປດຳນາອີກ. ໄປດຳນາໃຜ? ດຳນາເບົາໄລ. ໂອ້ຍ ໂອ້ຍ ນາຍຈ້າງບໍ່? ບໍ່ນາຍຈ້າງບໍ່? ບໍ່ ໄປຊ່ອຍເພິ່ນ. ຊ່ອຍ. ແຕ່ວ່າແຈ້ງເພິ່ນເທົ່າໃດ ຊິເອົາໄປນຳ. ໄປພີ່ລູກ. ແມ່ນແຫຼະ ເຮົາຢູ່ລ້າໆ ກິນເຂົ້າຟຣີພຸ້ນແຫຼະ ຢູ່ນຳໄຮ່ນຳນາພຸ້ນແຫຼະ. ເພາະວ່າເພິ່ນຄິດເຫັນ ເພິ່ນກໍຄືຊິໃຫ້ເຮົາ. ຢູ່ຫ້ອມກຽມຫັ້ນນະ. ເຫຼືອແລ້ວບັດນີ້ ຕະປູແປດ ຕະປູຫົກ. ເປັນຢ່າງລະ 10. ຊື້ຕະປູມາຊິເຮັດຮົ້ວບັດນີ້. ໂອ້ ມາວັນນີ້ເຂົ້າງ່າຍແລ້ວບັດນີ້. ປະຕູກອນ ປະຕູກອນ. ພໍດີຊິເຮັດ ພໍດີລົມລົດນີ້. ເອີ ເຂົ້າ ພໍດີລົມລົດ. ເຮີ້ຍ ລົດ ລົມລົດກໍບໍ່ກ້າຢຽບແລ້ວກໍນີ້ນະ. ຢຽບເຂົ້າມາເລີຍ ເຮົາຊິຮື້. ເອີ ຄືນ້ອງແຕວຊິຫາເນາະ ແຕວເນາະ. ກາງຄືນມາແລ້ວຍຸງບັກຫຼາຍອະ. ບໍ່ ອັນໃໝ່ ຮື້ອອກເຢີ ເບິ່ງວັນຊ່ວງນັ້ນກ່ອນ ຊ່ວງມັນກິນນັ້ນນະ ເຮົາຈັ່ງຮື້ອອກ. ມັນເນົ່າໝົດແລ້ວ ມັນບໍ່ເປັນແລ້ວ ມັນບວມນ້ຳ. ຖ້າແມ່ນປູກຍາມແລ້ງ ໝາກໂມນີ້. ປູກຍາມແລ້ງແມ່ນໄດ້. ເອົາຝາກນຳໃຜຊັ້ນນີ້ນະ? ຝາກນຳເບົາໄລ. ເບິ່ງໜໍ່ໄມ້ນີ້ ແນ່ ຫາກວ່າແລ້ວໄດ້ໜ່ວຍດຽວ. ຂ້ອຍບອກແລ້ວວ່າໄປກໍໄດ້ໜ່ວຍດຽວ ຂ້ອຍຢູ່ເຮືອນທີ່ຂ້ອຍຍັງຮູ້. ໂຍ ໄປກໍຍັງບໍ່ຮູ້ ຍັງບໍ່ໄດ້ເນາະ ແຕ່ວ່າເນາະ. ແຕ່ເບິ່ງດູ ຖອກເບິ່ງດູຫາ ຖອກຂຶ້ນເບິ່ງດູໂຕະນະ ງາມບໍ່ໜໍ່ໄມ້ນະ? ບໍ່ແມ່ນແຕ່ເວົ້າ ກ່ອນຊິລົງເຮືອນໄປຮູ້ໂລດ. ເອີຍ ວ່າແລ້ວກໍ ໂອ້ຍ ພໍແກງແລ້ວຫັ້ນ ພໍແກງແລ້ວນີ້ກະ ຢູ່ນະ ມີສອງຄົນ ໄດ້ຫຼາຍກວ່າ 50 ພັນໄດ້ນີ້ ປອກມານີ້. ໂອ້ ໂຕ ໂອ້ ບໍ່ໄດ້ຊ້ຳຫຼອກ 50 ພັນ ມັນໄດ້ດອກ ປອກໄດ້ທຸກຢ່າງນີ້ແຫຼະ. ໂອ້ ຕະປູນີ້ຝາກຊື້ນຳບໍ່ໄດ້. ເອົາ ໄດ້ໄປ ລາວໃຫ້ຢູ່ໃສນະ? ໃຫ້ຢູ່ຫັ້ນ ເອົາໄປນາບັດນີ້. ເອີຍ ຄືຫຍັງຊັ້ນນະ? ຢາພາລາ ກັບວິກ ນະ ກັບວິກ ຊື້ນ້ອຍ ເຈັບປວດແລ້ວມັນຍາກ. ຊື້ໃຫ້ບັກອ້າຍໄວ້ທາທ້ອງ. ມັກຕົດອູດກັນໂພດ. ຖືກ ກ່ອນຊິນອນຕ້ອງຕົດອູດພໍ່ຊິກ່ອນເວີຍ. ຢຸດໆ ຫົວແມ່ ໂອ້ ກ່ອນໃຫຍ່ຊ່ຳຫົວແມ່ແຕກເດ້ລູກ. ກ່ອນຊິນອນຕົດອູດພໍ່ອູດແມ່ກ່ອນວ່າຊັ້ນຊະ. ເອີ ຊ່ວງນີ້ນອນຕັ້ງແຕ່ນຳເຮົາເດ້. ມາກິນນີ້ ຄິດວ່າແມ່ເພິ່ນຢູ່ຫຼັງບ້ານ ລອຍໆ ໄປຈວດ ບໍ່ເຫັນ ແລ້ວເປີດປະຕູເຂົ້າໄປ ເຫັນແຕ່ພໍ່ກັບລູກນອນຄລໍຢູ່. ໂອ້ຍ ວ່າ ບໍ່ເຫັນນະ ວ່າຊິໄດ້ໄປຈອບລອຍຢູ່ ແມ່ລອຍປະຕິ. ເອົ້າ ຢາເຈົ້ານີ້ກິນມັນໝົດ ຊື້ມາແລ້ວ ຊື້ມາໄວ້ ແຕ່ເຮົາບໍ່ມີລົດໄປ. ແມ່ນແລ້ວ ແມ່ນ ເຮົາບໍ່ມີນະ ເຮົາຝາກມາໄວ້ ອັນຊື້ມາໄວ້ ນັ້ນເອື້ອຍຍັງຊື້ມາໄວ້. ເອົ້າ ຢາພາລາເຮົາຢູ່ໂຮງອັນແປງໜຶ່ງກໍມີແຕ່ເມຍກັນຢູ່ວ່າກິນ ກັບຢາຕ້ານເຊື້ອ. ມັນຕ້ອງຊື້ມາໄວ້ຄືວ່ານະ ເຮົາກໍຍັງຕິດລົດກໍມີ ຢູ່ໃນເຮືອນກໍມີ. ແກງບໍ່ ຫຼືຕົ້ມນີ້ນະ? ຕົ້ມ. ແກງກິນດຸລະ ແກງອັນໃນກິນຊ່ວງນີ້. ໜໍ່ລ້ຽງນ້ອງບໍ່ອັນນີ້? ບໍ່ ມັນຄືວ່າເປັນຫູຊ້າງຢູ່ຈັ່ງຊີ້. ແກງນ້ອງ ຫາແຕ່ເຫັນກໍໜໍ່ມັນເປັນແນວນີ້ນີ້. ອັນນີ້ມັນຊິຫ່ຽວແລ້ວອັນນີ້ເນາະ. ຢູ່ທາງບ້ານເຮົາບໍ່ມີເດ້ ໜໍ່ຕົວນີ້ແລ້ວ ໄປງອດຕອດດິນ. ຮະ? ໄປງອດຕອດ ເດ້ ໄປງອດຕອດ ງອດຕອດ ມັນເຂົ້າໄປເກືອບບົກ. ງອດຕອດບໍ່ໄດ້ໃຫ້ຜູ້ດຽວ. ດີແຕ່ບໍ່ແມ່ນງູ. ໂອ້ຍ ຫຼືບໍ່ເຫຼືອແນ່ ບໍ່ໃຫ້ເອີຍ. ບໍ່ນະ ໃຫ້ຈົນຕາໂປນີ້. ຍຸງຄົບຄິ້ວເລີຍ ຍຸງຄົບຄິ້ວ ໃຫ້ຈົນຕາໂປເລີຍ. ຍຸງ ດີແລ້ວເນາະ ມີຄົນເອົາລູກເອົາເຕົ້າໃຫ້ແລ້ວ ບັດນີ້ແຕ່ກີ້ ຊິໄດ້ໄປໄດ້ ກິນກັນຍາກ. ອັນນີ້ສີໄຊກໍບໍ່ໄດ້ຊົນນຳແມ່ ນອນກອດພໍ່ເສີຍຢູ່ກີ້ນີ້ ກິນບໍ່ຍຸງນະ ຕິດພໍ່ຄັກເນາະ. ພໍລົງເຮືອນໄປໄຫ້ ມາເຫັດຫອນອອກກະພໍໄດ້ໄປຫາມາຂາຍ ຫາໜໍ່ໝອກໜໍ່ໄມ້ມາກິນເນາະ. ເອີ ແຕ່ກີ້ກິນອຸກເນາະແຕ່ ສາມສິບໄປບັດນີ້ ໄປເທື່ອໜຶ່ງກໍເປັນໄຂ້ ອອງໄປໃສ່ຕິ. ໄປຫາເລົາໄປກ່ຽວແມ່ນບໍ່? ຕອນນັ້ນເນາະ ໄປຫາເລົາໄປກ່ຽວ ຫາເລົາກ່ຽວກໍເປັນໄຂ້ ຫາໜໍ່ໄມ້ກໍເປັນໄຂ້ ເພາະວ່າ ອີພໍ່ເພິ່ນຢາກເຫັນລູກໃພ້ເພິ່ນວ່າ ອ້າຍເຮົາແຊັດຫາ ຢາກເຫັນລູກໃພ້ ໃຫ້ເຮົາສົ່ງຮູບໃຫ້ຄູບາເພິ່ນເບິ່ງເພິ່ນວ່າ. ແນ່ ອ້າຍເຮົາຜູ້ເພິ່ນບວດເດ້. ອໍ ອ້າຍບວດ ອ້າຍນະເພິ່ນບວດບໍ່? ໂດຍ ກ່ອນທີ່ພໍ່ບອກໃຫ້ມຶງສົ່ງຮູບໄປເມຍມຶງໃຫ້ຄູບາເບິ່ງນີ້ນະ. ໂດຍ ຂະນ້ອຍ ອ້າຍເຮົາ. ໂອ້ ນະ ຜູ້ອ້າຍນີ້ ເພິ່ນບວດຕອນນີ້ ບວດບໍ່ສິກເລີຍ. ໂອ້ ພໍ່ເລີຍຢາກເຫັນໜ້າລູກໃພ້ ໂທນະ ໄອ້ນັ້ນໃຫ້ເບິ່ງແບບຄຸຍກັນບົນໜ້າເລີຍເນາະ. ໂທລາວບໍ່ນັ້ນບໍ່ ລາວບໍ່ຮັບບໍ່? ໂທບໍ່ຕິດ. ໃນບ້ານນີ້ສັນຍານອຶດບໍ່? ເພິ່ນປ່ຽນເບີລະ. ໂອ້ ຄົນນີ້ຫັ້ນອ້າຍ ອ້າຍຜູ້ເປັນຄູບາ ເພິ່ນຈັກປີແລ້ວນີ້ເນາະ? ບໍ່ແມ່ນຮອດ 50 ແລ້ວຫວາ? ອໍ ອ້າຍກົກ ບວດ ເພິ່ນມາເປັນລູກ ເພິ່ນມາເປັນລູກບຸນທຳອີ່ພໍ່. ແລ້ວກະຮຽນວິຊານຳອີ່ພໍ່ ແລ້ວກະບວດເລີຍ. ວິຊາຫຍັງ? ວິຊາ ວິຊາມັກນີ້ບໍ? ວິຊາ ເປັນຮຽນຖອກຮຽນທຳນີ້ແຫຼະ. ໂອ້ ເດີ ວິຊາ ວິຊາມັກນະ ແລ້ວກະ ຮຽນທຳ ທຳມະ. ແລ້ວກໍແນະນຳໃຫ້ໄປບວດ ຢາກໃຫ້ເຮົາບວດນຳຂະໜາດບໍ່ຮະ? ໂອ້ ບວດບໍ່ໄດ້ດອກວ່າ ແມ່ນແຕ່ຂ້ອຍຍັງບໍ່ມີເທົ່າເຈົ້າເພິ່ນວ່າ. ເອົາມາບວດມາຢູ່ເປັນຄູຄູບານີ້ນະ ບວດຢູ່ໃສ? ໄປພຸ້ນໄປພີ້ກໍຍ້າຍເພິ່ນນະ. ບວດຢູ່ໃນບ້ານນີ້ບໍ? ບວດຢູ່ອັນວຽງ. ໂອ້ ເພິ່ນນະບວດຢູ່ວຽງພີ້ ບວດນຳອັນຍາທ່ານອ່ອງວ່າ ຫຼືວ່າປູ່ສຸວັນຄຳນີ້ແຫຼະ. ເພິ່ນບວດເປັນລູກສິດຂອງປູ່ສຸວັນຄຳ ແຕ່ວ່າວິຊາເລີ່ມຕົ້ນແລ້ວແມ່ນເອົານຳອີ່ພໍ່ໄປ. ເຈົ້າເດ້ ບໍ່ໄດ້ຮຽນວິຊາຫຍັງບໍ່? ກໍຮຽນຢູ່ເລັກໆນ້ອຍ ໆ. ວິຊາຕົວະຜູ້ສາວ ຈິນຕາຍໃຈນຳເວີຍ. ແຕ່ຍັງ ກ່ອນຊິນອນ ກ່ອນຊິນອນຍັງເພິ່ນວ່າ ລັກກູຫຼົງກູ ລັກກູຫຼົງກູຕິ. ໄວເນາະແຕວ. ອັນນີ້ຍັງບໍ່ທັນທ່ອງຊ້ຳ ຫຼົງກ່ອນແລ້ວ. ເພາະມັນຊ່ອງຊິບອກເນາະແຕວ ເຮັດວ່າຫຼົງຊ່ອງເນາະ ເວລານອນ. ຍັງບໍ່ທັນທ່ອງຊ້ຳນະ. ເຂົາບໍ່ມາເຮົາໄປຫາເອງບໍ່? ຜູ້ສາວບໍ່ມາເຮົາໄປຫາເອງບໍ່? ເຮັດກະດ້າງເກີດຢູ່ເສົາໄຟຟ້າລາວເວົ້າເດ້. ຕົວນີ້ເປັນສາລິກາຕອນເຍົາເລີຍ. ວ່າ ໄປໃສເມື່ອວານນີ້? ໄປດຳນາ. ໄປດຳນາ. ໄປດຳນາໃສ? ດຳນາແມ່ເຖົ້າ. ແມ່ເຖົ້າ. ແມ່ເຖົ້າຄົນໃດ? ເພິ່ນຈະວ່າໄປດຳນາແມ່ເຖົ້າ ແມ່ເຖົ້າ ສ່ຽວບໍ່ໄລ. ອໍ ສ່ຽວບໍ່ໄລ ຍັງບໍ່ຮູ້ວ່າແມ່ນຄົນໃດ. ແມ່ນ. ຄົນຕຸ້ຍ ໆ. ບໍ່ລອງ ບໍ່ລອງເພິ່ນນີ້ ຄົນຕຸ້ຍໆເດ້. ນາເພິ່ນໄກບໍ່? ໄກ. ບໍ່ມີເລື່ອຍກໍຊິເອົາພ້າແລະຕັດເອົາ. ຕັດຫຍັງ? ໄມ້. ເຂົາວ່າໄລ່ອັນນີ້ ລາວຕັດໄມ້ຕັດຕອກແຕ່ເກົ່າ ຊົງຊິມີຢືນນະ ນັ້ນ ໃຊ້ມືດຶງເອົາ. ລາວກໍຕັດຟືນຕັດຫຍັງມາກ່ອນເນາະ. ແມ່ນ ແຖວນີ້ແມ່ນຂອງເຮົາໝົດແລ້ວ ເຮົາເຮັດລ້າບໍ່ໄດ້. ໂອ້ຍ ຕອນລາວມາໃໝ່ໆ ລາວລ້າໄວ້ແລ້ວແຖວນີ້. ແປນເບິດ ແປນເບິດ. ບໍ່ຊັ້ນຊິໄດ້ຊື່ບໍ່ໄລພາລຸຍບໍ່? ຂີ້ຝົນຢູ່ ຢູ່ນີ້ ໝ່ອງນີ້ເນາະ ໂພນ ກົກເປື່ອຍເນາະ ກົກເປື່ອຍບັກໃຫຍ່ ຫວາຍ. ກິນນົມ ແຊບ ຍົກໂປ້ ຍົກໂປ້ ຂີ້ດຽດເດ້. ຍົກໂປ້ອີກເດ້. ເອີຍ ຕິ ກິນແຕ່ນົມພໍ່ເອ. ເອີຍ ບໍ່ກິນ ເອີຍ ແມ່ຂີ້ດຽດ. ເພິ່ນເບິ່ງ ເອີຍ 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 ບໍ່ຫຼິ້ນ ບໍ່ຫຼິ້ນ. ບໍ່ເຮັດແລ້ວ. ມີໃສ່ກະສອບ ເນາະ. ນີ້ກໍເຂົ້າມາ ພີ່ນ້ອງເອີຍ ເຂົ້າມາຫາທາງນ້ອງເພິ່ນ ພໍດີພີ່ນ້ອງຂອງນ້ອງພອນບໍ່ ເພິ່ນໂອນເງິນໃຫ້. ອ້າຍບໍ່? ໂດຍ. ອໍ ອ້າຍ ອ້າຍສົມປະເສີດ ລາວຢູ່ວຽງ. ອໍ ເປັນລູກບຸນທຳອີ່ພໍ່. ບໍ່ແມ່ນອ້າຍແທ້ໆບໍ່? ບໍ່. ອໍ ເພິ່ນຊ່ວຍເຮັດຮີດເຮັດອັນນີ້ເຮົາກັບເມຍ ເພິ່ນໂອນໃຫ້ ຊ່ວຍ 500,000. ຂ້ອຍເຫັນເງິນເຂົ້າຕັ້ງແຕ່ມື້ຜູກແຂນຢູ່ ແຕ່ວ່າກໍບໍ່ເຫັນໃຜສົ່ງຫຍັງມາໃຫ້ຫັ້ນນະ ເພາະວ່າຂອງຄົນອື່ນຫັ້ນມີ ແຕ່ວ່າເຄນໂຕນະບິນໂຕນີ້ຫັ້ນຄືບໍ່ເຫັນມີ ເພາະວ່າເພິ່ນໂອນໃນ ເຮົາສົ່ງສະລິບໃຫ້ເພິ່ນ ເພິ່ນໂອນແລ້ວ ເພິ່ນກໍຍັງບໍ່ທັນໄດ້ອັນນັ້ນ ເພິ່ນບໍ່ທັນ ເພິ່ນກໍສົ່ງເຂົ້າແລ້ວ ສົ່ງເຂົ້າໂທລະສັບເຮົາ ແຕ່ວ່າເຮົາບໍ່ໄດ້ສົ່ງໃຫ້ເຈົ້າຊື່ໆ. ຖ້າໃຜສົ່ງມາກໍ ອັນຍອດໂຕນີ້ຄືບໍ່ເຫັນມີໃຜສົ່ງມາວ່າ ເພາະວ່າພໍດີຫຍຸ້ງວຽກເດ້ ຫຼາຍວຽກ ກໍເລີຍ ໂອ້ ພາວົນລາວເຖາະ ເບິ່ງ ຄືຊິອັນນັ້ນຢູ່ວ່າ ເລີຍໂທຫາຖາມວ່າ ໄດ້ຍິນເຈົ້າເວົ້າວ່າອ້າຍໂອນມາໃຫ້ ຢ້ານວ່າຊຸມເຈົ້າ ຢ້ານວ່າຢາກໃຊ້ໂນ່ນໃຊ້ນີ້ ກໍເລີຍ ໂອ້ຍ ບໍ່ດອກ ເງິນນຳຕິດໂຕກໍມີ ພໍມີຈ່າຍ. ອັນຢາຊະ ຢືມໃຊ້ ຢືມເຕີມນ້ຳມັນກ່ອນເດີຊະ. ໂອ້ ກະເທີນໄດ້ມາ ອັນໄດ້ເອົາມານັ້ນເນາະ ກະເທີນໄດ້ມາເລີຍ. ແລ້ວວັນນີ້ປູ່ນະເຫັນນະບໍ່ ໜ້າລູກໃພ້ນະ? ໜ້າຈະເຫັນແລ້ວ ສົ່ງຮູບໃຫ້ເບິ່ງນະ ສົ່ງຄລິບໃຫ້ອ້າຍປະເສີດເບິ່ງແລ້ວ. ແຕ່ວ່າພໍ່ກັບແມ່ນີ້ຄືເພິ່ນຮູ້ແລ້ວ. ແລ້ວເຮົາກໍສົ່ງຄລິບສົ່ງອັນນັ້ນໃຫ້ເຂົາເຈົ້າເບິ່ງ. ສົ່ງຄລິບສົ່ງອັນນັ້ນໃຫ້ເພິ່ນເບິ່ງ. ສົ່ງຄລິບມື້ສູ່ຂໍບໍ່? ໂດຍ. ດີແລ້ວ ສົ່ງໃຫ້ເພິ່ນເບິ່ງ ແລ້ວກໍເຄາະເພິ່ນເນາະ. FC ເພິ່ນກໍຖາມມາຫຼາຍ ຜູ້ໂທມາກໍມີ ເພື່ອນພີ່ນ້ອງເອີຍ ມື້ຜູກຄໍຕໍ່ແຂນນີ້ແຫຼະ. ເພິ່ນກໍຊ່ອຍເຮົາຕະຫຼອດລະບໍ່ ອ້າຍປະເສີດ. ເພິ່ນແຕ່ກີ້ເພິ່ນເປັນທະຫານ ເພິ່ນເປັນທະຫານແລ້ວຢາກມາເປັນຕຳຫຼວດ. ແລ້ວມາໃຫ້ອີ່ພໍ່ລົງວິຊາໃຫ້ ລົງນະ ລົງອັນນີ້ໃຫ້ ແລ້ວໃຫ້ເພິ່ນບະເພິ່ນບົນໃຫ້ ກໍບໍ່ພໍຮອດ 3 ເດືອນຊະວ່າ ກໍໄດ້ເປັນຕຳຫຼວດ. ໄດ້ຍ້າຍໄປເປັນຕຳຫຼວດ ແລ້ວກໍເປັນລູກບຸນທຳເພິ່ນເລີຍ. ເພິ່ນກໍທ່ຽວມາຕະຫຼອດ. ຖືກຕາແມ່ເດ້ລູກ. ດີແລ້ວເນາະ ມີຄົນຊ່ອຍ. ເພິ່ນກໍເອົາໃຫ້ຈ່າຍຕະຫຼອດ ກໍເພິ່ນມາງານຫັ້ນ. ແຕ່ວ່າຜູ້ອື່ນເພິ່ນບໍ່ໃຫ້ເດ້ ໃຫ້ແຕ່ເຮົາ ເປັນເອື້ອຍເປັນອ້າຍແຕ່ລະຄົນບໍ່ໄດ້ຈັກຄົນ. ແຕ່ແມ່ນວ່າເຈົ້າຄາລົມດີ ຄາລົມດີແລ້ວໄປຍົວະເອົາເງິນນຳເພິ່ນໄດ້. ບໍ່ໄດ້ຍົວະ ເພິ່ນໃຫ້ ເນາະ ແຕ່ເນາະ ບໍ່ໄດ້ຂໍເດ້ ບໍ່ໄດ້ຂໍ ບໍ່ໄດ້ຖາມເພິ່ນ. ຢ້ານໄອ້ຄາລົມດີຫັ້ນນະ ເພິ່ນເອົາໃຫ້ຊື້ຢາສູບຢາຄວັນ. ໄດ້ມາແລ້ວກໍຊິໄດ້ເອົາໃຫ້ເດີແຫຼະ. ຕຽມໄວ້ໃຫ້ແຫຼະເນາະ ສີໄຊ ອັນໄປຊື້ນົມສີໄຊ ມັດໄວ້ຢ່າງດີພຸ້ນ ຢ້ານຫຼົງໃຊ້ເງິນນ້ອງ. ແຕ່ວ່າເງິນຄືເວົ້າແຫຼະ ເງິນອີ່ຫຍັງກໍແລ້ວແຕ່ເນາະ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຝາກມານີ້ ຕ້ອງຈົດລາຍຊື່ແລ້ວກໍມັດໄວ້. ແຕ່ວ່ານີ້ເງິນຂອງນ້ອງນີ້ ຫາສີກົດອອກມາໄດ້ມັດໄວ້ ເປັນຫຍັງຕິວຮັດໄວ້ຢູ່ ພີ່ນ້ອງເອີຍ. ບໍ່ໃຫ້ເມືອນຳ. ຂາດບໍ່ຈັກນີ້. ບໍ່ຂາດ ກາຍຊ້ຳບໍ່? ກາຍບໍ່? ໜຶ່ງ ສອງ ສາມ ສີ່ ຫ້າ ເດ້ ເອົາໄດ້ກາຍ ເຮົາຊິໃສ່ເນາະ. ນ້ອງ ໂດຍ ຂອບໃຈ. ໂດຍ ຫັ້ນແຫຼະ ເງິນເພິ່ນໂອນ ໂດຍ. ເກັບ ໃຫ້ເມຍເກັບ. ຜູ້ເກັບເດ້ ຜູ້ເກັບເງິນ. ດີແລ້ວ ບັນດາເມຍ ໃຫ້ເມຍເກັບເງິນຫັ້ນດີ. ເມຍເປັນຜູ້ເກັບ ເຮົາເປັນຜູ້ຈ່າຍ ເວລາໄປຕະຫຼາດ. ໂອ້ຍ ຢ່າບໍ່ໄປແລ້ວນະ ເຮົາຊິໃສ່ເນາະ. ມື້ເຊົ້ານີ້ກໍເບິດ 700,000 ປາຍບໍ່ ໄປຕະຫຼາດ. ຢ່າຫຼິ້ນລູກ ຢ່າຫຼິ້ນ. ຊື້ເຄື່ອງ ຊື້ຂະໜົມ. ແມ່ແຕວອອກບໍ່ໃຫ້ເຮີ້ຍ. ໂອ້ ມືສາຍມຶນດີ ໆ ບໍ່ມີໃຫ້. ເຈັບບໍ່? ເປົ່າເບິ່ງ. ນັ້ນ ແມ່ແຕວສູນນະບາດນີ້ ເຫັນບໍ່ບາດນີ້? ໂອ້ ເຈັບ ແມ່ເຈັບ. ມາເດີ ມາ ມັນເຈັບ. ໝານ້ອຍເອີຍ. ດື້ນີ້ສຸດແຫຼະ ບໍ່ມີໃຫ້ແລ້ວກໍແລ້ວ. ແຕ່ວ່າບັດເພິ່ນຊິໃຫ້ ບໍ່ໄດ້ຍາກ ຂໍຈັບໄວ້ຊື່ໆ ຊິໃຫ້. ບັດບໍ່ຍາກເດັກນ້ອຍນະ ເນາະ. ດີແລ້ວ ພາກັນເຮັດຫາ ດີໃຈນຳໄດ້ ເອື້ອຍກະໄດ້ເປັນຝັ່ງເປັນຝາ. ໄດ້ຍິນເດີບຸນ ຈົ່ມສອງເທື່ອສາມເທື່ອແລ້ວກ່ອນວ່າ. ມາມື້ນີ້ໃຫ້ມັນເຫັນເດີ ຄັນບໍ່ເຫັນນີ້ປັບໃໝແລ້ວບາດນີ້. ໄປດຳນາກ່ອນ. ໄປດຳນາ ໄປດຳນາກ່ອນກໍໄດ້. ແລ້ວດຳນາ. ແລ້ວດຳໄຮ່ດຳນາ. ລົງມືເຮັດ ເຮົາຊິຕັດໄມ້ແລ້ວກໍແບກມາພ້ອມ. ແມ່ນ ເຮົາໄປດຳນາຊ່ອຍເພິ່ນ ເຮົາເຫັນໄມ້ແລ້ວ ເຮົາກໍອັນຂໍນຳເພິ່ນມານຳ ມາໂຮມໄວ້. ໂອ້ ເກືອບແຕກ. ເກືອບໜ້າປ້າພີ່ໄດ້ແຕກ. ເກືອບແຕກ. ເກືອບແຕກ. ໃຜຊິເດີກ? ຖືກແມ່ພາດມືແລ້ວໄປກິນນີ້. ແມ່ຊິບໍ່ແພງລູກເດີ. ເອົາພໍ່ກ່ອນ ເອົາພໍ່ເມືອກ່ອນເດີ. ເອົາພໍ່ເມືອໂລດຫັ້ນ. ນີ້ແຫຼະ ຮູບລາວກໍຕາມຢູ່ ຕາມ QR ນີ້ແຫຼະເລີຍ. ອ້າຍເຮົານີ້ເປັນຕຳຫຼວດເລີຍ. ເອົາເງິນນີ້ເນາະ ອ້າຍຜູ້ອັນນ່າ ບໍ່ແມ່ນອ້າຍແທ້ໆ ແຕ່ວ່າເປັນອ້າຍ ເປັນອ້າຍຮັກ ອ້າຍຮັກ ເພິ່ນຮູ້. ເຮົາກໍມີຕັ້ງແຕ່ໂທຫາເພິ່ນ ອ້າຍນ້ອງກໍຫຼາຍຄົນຢູ່ ອ້າຍຮັກ ອາວອາກໍຫຼາຍຄົນຢູ່ ແຕ່ບໍ່ໄດ້ສົນ. ໂອ້ ຫຼານຊາຍເຮັດລະບາດນີ້. ບໍ່ຄ່ອຍໄດ້ຕິດຕໍ່ຫາເພິ່ນ ເພາະວ່າມັນບໍ່ຈຳເປັນ ແລ້ວກໍບໍ່ໂທຫາ. ເຮົາພໍເຮັດໄດ້ກໍເຮັດໄປ. ຕົວໃດທີ່ເຮົາຊ່ອຍບໍ່ ອັນເຮົາບໍ່ເກີນຄວາມສາມາດເຮົາເນາະ ກໍເຮັດໄປ ຖືວ່າໂອເຄແລ້ວ ພີ່ນ້ອງເອີຍ. ວ່າຊັ້ນ ມີແຕ່ເອື້ອຍກໍຄລິບນີ້ກໍຊິປະມານນີ້ກ່ອນເນາະ ຊິເຂົ້າມາເອົາເງິນໃຫ້ທາງນ້ອງເພິ່ນ ພີ່ນ້ອງເອີຍ. ກໍບໍ່ແມ່ນເງິນທາງພໍ່ແມ່ໃຫຍ່ດອກ ເປັນເງິນທາງອ້າຍເພິ່ນ ອ້າຍຂອງນ້ອງພອນ ອ້າຍຮັກ ເພິ່ນໂອນມາໃຫ້ ເຂົ້າບັນຊີຂອງສາວບຸນ ແລະ ທາງສາວບຸນກໍວ່າຊິເຂົ້າມາໃຫ້ຕັ້ງແຕ່ເມື່ອວານແຫຼະ ພໍດີໂທຫາທາງນ້ອງເພິ່ນວ່າໄປດຳນາເນາະ ເມື່ອວານນີ້. ມື້ນີ້ກໍມີໂອກາດໄດ້ແລ່ນເຂົ້າມາ ເພາະວ່າມື້ອື່ນນີ້ຢ້ານບໍ່ໄດ້ມາ ມື້ອື່ນນີ້ ມື້ອື່ນກະຊິວົນວຽນແຖວເຊໂນແຫຼະ. ກະບໍ່ມີຫຍັງຫຼາຍເນາະ ກະຄລິບນີ້ກະທາງເຮົາກະມີແຕ່ຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ແລ້ວກະທີ່ເພິ່ນຖາມນ້ອງພອນເຂົ້າມາເລື່ອງພໍ່ແມ່ແຫຼະ ພໍ່ແມ່ພີ່ນ້ອງເອີຍ. ກະນ້ອງພອນກະຄືຊິໃຫ້ຄຳຕອບເລື້ອຍຢູ່ເລື່ອງພໍ່ແມ່ນີ້ເນາະ ພອນເນາະ. ໂດຍ. ແຕ່ກະບໍ່ຢາກຖາມອີກຫຼາຍເທື່ອ ພໍ່ແມ່ພີ່ນ້ອງເອີຍ ເພາະວ່າມື້ສູ່ຂໍນີ້ ສຽງທີ່ວ່າມາຂໍເມຍທັນທີ ຄືບໍ່ເຫັນມີພໍ່ມີແມ່ ມີຍາດຕິພີ່ນ້ອງຊີ້ນະ ແບບໂທມາກະຫຼາຍ ຕາມທີ່ວ່າເອົາຄລິບລົງ ພໍ່ແມ່ພີ່ນ້ອງເອີຍ. ເຮົາກະໄດ້ວ່ານ້ອງເພິ່ນກະເປັນສະໜຶ່ງສະແໜນກັນນັ້ນແຫຼະ ວ່າເປັນເນື້ອຄູ່ກັນ. ຕອນນີ້ຫັ້ນເຖິງກັບສອງຄົນເຂົາຊິຮູ້ກັນເອງ ແລ້ວກະຮູ້ດີວ່າເປັນຈັ່ງໃດ. ກະຝາກບອກເບິດທຸກຄົນນັ້ນແຫຼະເນາະ ເຮົາກະຊິພາເມຍເມືອຢ້ຽມເມືອຢາມພໍ່ແມ່ຢູ່ ກະຈັ່ງຄ່ອຍໄປແນະນຳໃຫ້ເພິ່ນຮູ້ຈັກກັນ ແບບຕໍ່ໜ້າຕໍ່ຕາຢູ່ພຸ້ນເລີຍນະ. ຫາເງິນໄດ້ ມີເງິນມີຄຳພຸ້ນລະ ຈັ່ງຄ່ອຍຊິພາເມຍເມືອຢາມເພິ່ນ. ກະມີໂອກາດຈັ່ງເມືອເນາະ. ໂດຍ ແມ່ນ. ນີ້ແຫຼະ ຫາເງິນຫາຄຳໄດ້ ຖ້າວ່ານ້ອງພິງໃຫຍ່ກະຊິເມືອທ່ຽວນຳ. ຫາເງິນເຕີມນ້ຳມັນລົດເດີ ເນາະ ແຕ່ວ່າເນາະ ແຕ່ມີໂອກາດຊິໄດ້ເມືອທ່ຽວຢູ່ບໍ່ທາງນັ້ນເນາະ? ເມືອວະ? ຮະ? ເມືອວະ? ເມືອບໍ່? ເມືອກໍເມືອໃນເຕີມນ້ຳມັນລົດຫະ ເນາະ. ນ້ຳມັນເນາະ. ເອົາເງິນເຕີມນ້ຳມັນເພິ່ນນະ. ນ້ຳມັນລ້ານຫ້າໄດ້ໜ້ອຍ. ໂອ້ຍ ລ້ານຫ້າເນາະ. ໄປກັບບໍ່? ໄປກັບນະ. ໄປກັບໄດ້ບໍ່ລ້ານຫ້າ? ໄດ້. ຈັກແລ້ວບໍ່ຮູ້ວ່າ ບໍ່ເຄີຍໄປເນາະ. ແມ່ນ ຈັກລັດກໍຍັງບໍ່ຮູ້. ແຕ່ວ່າຍັງບໍ່ກ້າຮັບປາກ ຍັງບໍ່ຮັບປາກໄດ້. ຫັ້ນກໍຄິດໜ້າຊິໄດ້ຢູ່ ເພາະວ່າ ຂຶ້ນໄປວຽງນີ້ກໍຍັງ ມັນຍັງໄດ້ນະ ອັນລ້ານໜຶ່ງໄປກັບກໍຍັງໄດ້ນະ. ແຕ່ວ່າບ້ານນ້ອງພອນນີ້ ລຸ່ມວຽງລົງມາພີ້ແມ່ນບໍ່? ແມ່ນແຫຼະ. ຍັງບໍ່ຮອດວຽງ? ຍັງ. ໂອ້ ໄດ້ຢູ່ດອກຊັ້ນ. ໂດຍ ໂດຍ. ກາຍປາກຊັນໄປໜ້ອຍດຽວ. ໂອ້ ແມ່ນບໍ່? ເທື່ອຊິຮອດວຽງຍັງອີກເກືອບຮອດ 100 ພຸ້ນ. ແມ່ນ 100 ຫຼັກ. ຈາກປາກຊັນໄປນັ້ນກໍປະມານ 100 ປາຍເດ້ ເຫຼືອປະໜ້ອຍ 100 ໄປໜ້ອຍໆນີ້ແຫຼະ. ແຕ່ປາກຊັນຫາວຽງຈັນນີ້ແມ່ນ ດື້ບໍ່ເຈົ້ານະ? 125 ຫຼັກ. ແມ່ນ ຊາເບິ່ງນຳມັນຫຼັກເຂດເພິ່ນນັ້ນ ປະມານນີ້ 100 ປາຍໆນີ້ແຫຼະ. ບັດນີ້ຫຼານຊາຍເອົາຂີ້ດິນຊາຍໃສ່ເຕັມເບິດແລ້ວ ພໍ່ແມ່ພີ່ນ້ອງເອີຍ. ວ່າຈັ່ງໃດກໍຈັ່ງວ່າກັນ ພໍ່ແມ່ພີ່ນ້ອງເອີຍເນາະ. ຄລິບນີ້ທາງສະບຸນກັບນ້ອງໆ ກໍຊິໄດ້ຂໍຈົບຄລິບໄວ້ກ່ອນເດີເນາະ. ສະບາຍດີເດີ. ໂດຍ ສະບາຍດີ.